ບໍ່ແມ່ນຜູ້ສາວໃດ ອ້າວ ຜູ້ອື່ນເມຍເຂົາ. ອ້າວ ໂທມາແລ້ວ ຕົວເອງກໍຮັບແລ້ວ ແນວໃດວະ ເຈົ້າຊິເອົາອີ່ຫຼີບໍ່ ອັນເມຍນະ ເອົາອີ່ຫຼີແຫຼະ. ອ້າວ ຂ້ອຍເຫັນຢູ່ວ່າຊັ້ນ ຜູ້ສາວນະ. ອ້າວ ຢູ່ໃກ້ໆເຮືອນຂ້ອຍນີ້ ແມ່ຮ້າງໄດ໋ ບໍ່ທັນໄດ້ລູກ. ອາຍຸມັນຫຼາຍປານໃດ 20 ປາຍນີ້ແຫຼະ 23 24. ເອົາເຫິງປານໃດຈັ່ງວ່າບໍ່ໄດ້ລູກ ເອົາບໍ່ພໍປີຊ້ຳນະ ເອົາຫວ່າງ 4-5 ເດືອນນີ້ແຫຼະ. ຜົວນະກິນຢາເສບຕິດແລ້ວ ຜິດກັນເລວກັນຕີ. ກາບສະບາຍດີ ຫຼືວ່າສະຫວັດດີ FC ໝົດສູ່ໝ່ອງສູ່ບ່ອນເດີ ບໍ່ວ່າໃນ ແລະ ຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວນ້ອມພາມ່ວນອີກແລ້ວພີ່ນ້ອງ. ມື້ນີ້ກໍຊິໄປຫາຕູ້ກອນຄືເກົ່າວ່າຊັ້ນພີ່ນ້ອງ. ຕູ້ກອນຂຶ້ນເມືອງນອງອີກ 2-3 ວັນນີ້ແຫຼະ ເພາະວ່າຍັງບໍ່ໄດ້ໄປຫາເພິ່ນ ວ່າເພິ່ນວ່າລົງມາແລ້ວ ໂທມາວ່າລົງມາແລ້ວ ແຕ່ຍັງບໍ່ໄດ້ເມຍຊ້ຳ ເພິ່ນວ່າ. ໂອ້ຍ ຕູ້ກອນນີ້ກໍຜິດຫວັງອີກແລ້ວ ຂຶ້ນເຊໂປນກໍບໍ່ໄດ້ ຂຶ້ນເມືອງນອງກໍບໍ່ໄດ້ ຂຶ້ນວິລະກໍບໍ່ໄດ້ ສຸດທ້າຍໄດ້ຢູ່ບ້ານ. ຕອນນີ້ໄດ້ຍິນຂ່າວວ່າບໍ່ເອົາແລ້ວ ຢູ່ກ່ອນວ່າ ລູກຊາຍຊິຊື້ລົດໃຫ້ ແລ້ວກໍໃຫ້ຢູ່ເຮືອນວ່າ ພັກຜ່ອນກ່ອນຈັກເດືອນສອງເດືອນວ່າ ຄືຊິຢູ່ໂສດກ່ອນພີ່ນ້ອງ. ໄປ ບໍ່ຕ້ອງຊັກຊ້າເສຍເວລາ ເຮົາຕ້ອງໄປຖາມຂ່າວ ຖາມຂ່າວວ່າເປັນຈັ່ງໃດ ຕູ້ກອນຂຶ້ນເມືອງວິລະ ຄືວ່າຄຸຍສາວ ຄືວ່າເປັນຕາໄດ້ ຄືວ່າບໍ່ໄດ້ວ່າ. ໄປ ໄປນຳກັນເລີຍ. ຕອນນີ້ກໍມາຮອດເຮືອນຕູ້ກອນແລ້ວ ໄປເບິ່ງຕູ້ກອນວ່າ ເຂົາໜ້າຈະນອນຢູ່ໃນເຮືອນ ເພາະວ່າອາກາດຮ້ອນ ເຂົາເປີດພັດລົມນອນຢູ່ເຮືອນ. ໄປເບິ່ງໄປຊົມວ່າຕູ້ກອນເຮັດຫຍັງຢູ່ພີ່ນ້ອງ. ໂອ້ ເຮືອນຕູ້ກອນເຮັດຫຍັງຢູ່ ໄປເບິ່ງວ່າຕູ້ກອນເຮັດຫຍັງຢູ່ພີ່ນ້ອງ. ໂອ້ ນອນເດີ. ສະບາຍດີພໍ່ໃຫຍ່. ສະບາຍດີ. ອໍ ໜ້າໃສແທ້ມື້ນີ້ ມາທາຄຣີມຫຍັງນີ້? ໂຍ ຄືໜ້າໃສແທ້ມື້ນີ້ ແຕ່ລົງມາແຕ່ເມືອງວິລະນີ້ ຍັງໜ້າໃສປິງແທ້ວ່ານີ້. ໂອ້ ຄັກວ່ະ ທຳມະດາລະ. ບໍ່ໄດ້ໜ້າໃສເລີຍພໍ່ໃຫຍ່ ເຈົ້າທາສະບູ ໃຊ້ສະບູຫຍັງນີ້? ໜ້າເຈົ້າໃສເລີຍ. ອໍ ໂຕ ເຮົາຊິຖາມວ່າໄປເມືອງວິລະກັບບ່າວແຫຼເປັນຈັ່ງໃດຜູ້ສາວພໍ່ໃຫຍ່ວະ? ໂອ້ ໄປຍ້ອນໝູ່ໃຫ້ໄປນະ. ໂອ້ ໄປເຮົານະຄົນ ໄປຍ້ອນຄວາມຢາກໄດ້. ໂດຍ ໂດຍ ໂດຍ. ບໍ່ແມ່ນວ່າໄປຫຍັງດອກ ຢາກໄດ້ເມຍ. ໂດຍ. ແລ້ວໝູ່ວ່າ ເອົາມາເບິ່ງເດີອ້າຍເດີ ບໍ່ຫຼາຍ. ອໍ ໃຫ້ຂຶ້ນໄປເບິ່ງ. ຂຶ້ນມາເບິ່ງ. ວິລະກໍໄກເຕີບຢູ່ເນາະພໍ່ໃຫຍ່. ໂຍ ໂອ້ 200 300 ຫຼັກເນາະ. ອໍ ໂທ້ ແລະເອົາເບີຜູ້ສາວມາໃຫ້ບາດນີ້. ອໍ ໄປໂທໃສ່ຜູ້ສາວ. ໂທຢູ່ເຮືອນຫຼືວ່າໂທຢູ່ພີ້ບໍ່? ໂທໄປຄຸຍກັບຜູ້ສາວຢູ່ພີ້ບໍ່? ຢູ່ເຮືອນເຮົາພີ້ແຫຼະ. ເຈົ້າຢູ່ບ້ານໃດ? ຢູ່ບ້ານນັ້ນບ້ານນີ້ແຫຼະ ມັນວ່າ. ອັນແນວໃດຂ້ອຍຢາກໄດ້ເຈົ້າ ເຈົ້າຊິເອົາບໍ່? ເອົາ. ອໍ ຕອບວ່າເອົາ. ເອົາ ເວົ້າອີ່ຫຼີຫຼືເວົ້າຫຼິ້ນ? ເວົ້າອີ່ຫຼີແຫຼະ. ຂ້ອຍຢາກໄດ້ຜົວ. ໂອ້ ເຈົ້າບໍ່ຕີບໍ່ຂ້ອຍນີ້ ຈັ່ງຊັ້ນຈັ່ງຊີ້. ບໍ່ ຢ້ານແຕ່ເຈົ້າຕີຂ້ອຍ. ອ້າວ ຂ້ອຍນະບໍ່ຕີດອກເຈົ້ານະ. ປາໂທ້ ເວົ້າເປັນຕາໄດ້ເນາະ. ນ້ອຍໃຫຍ່ແນວໃດກໍຕາມຂ້ອຍຊິເອົານະ ຜູ້ຍິງນະ. ຄົນກໍຄືງາມເນາະພໍ່ໃຫຍ່ ງາມພໍເບິ່ງຢູ່ເດ້ຄົນເນາະ. ພໍເບິ່ງຢູ່ ເນາະ ກໍພໍດີຄັນເຂົາເອົາເນາະ. ເພິ່ນວ່າຈັ່ງໃດບາດນີ້? ບາດນີ້ລະ ເວົ້າອີ່ຫຼີບໍ່? ເອົາ ເວົ້າອີ່ຫຼີລະ. ເວົ້າອີ່ຫຼີລະ ມື້ອື່ນຂ້ອຍຊິໄປ. ອໍ ໄປໂລດ. ບອກເຮົາວ່າໄປໂລດວ່າ. ໂຍ ໂທໃສ່ເຈົ້າກໍວ່າຄາ ໂທໃສ່ບ່າວ ໂດຍ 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 ກໍວ່າຄາ ໂທໃສ່ບ່າວແຫຼ ໄປຕູ້ໄປວ່າຊັ້ນ. ອໍ ເສຍດາຍ ໄປ ແລ້ວເຂົາມາເອົາຂ້ອຍຢູ່ເຮືອນພີ້ເດີວ່າ. ໂດຍ ລາວກໍ ໂດຍ ມາອີ່ຫຼີແຫຼະ. ອໍ ຂີ່ລົດມາ. ໂດຍ ມາແລ້ວກໍໄປແຫຼະບັດນີ້. ໄປຢູ່ຊ່ຳນີ້ແຫຼະຈັ່ງຮອດ ຄ່ຳເລີຍ. ໄປຈັກໂມງຕອນໄປຫັ້ນ ເຈົ້າໄປຫາ? 8 ໂມງ. 8 ໂມງ ຮອດພຸ້ນຈັກໂມງ? ຮອດພຸ້ນນັ້ນ 3 ໂມງປາຍ. 3 ໂມງແລງບໍ່? ພັດມາ ຢຸດພັກຈັກບ່ອນບໍ່ພໍ່ໃຫຍ່ ຄືໄວເຕີບ ເຈົ້າມາຮອດບໍ່? ເອົ້າ ອອກແຕ່ບ້ານນີ້ກໍໄປກິນເຂົ້າເຊົ້າຢູ່ດົງເຫັນ. ອໍ ບໍ່ແມ່ນເຂົ້າເຊົ້າດອກ ເຂົ້າເພນນີ້ແຫຼະ. ມັນເຂົ້າເພນບໍ່? ເຮົາບໍ່ໄດ້ກິນເຂົ້າແຕ່ພີ້ແຫຼະ ໄປກິນຢູ່ຫັ້ນ. ອໍ ກິນກໍບໍ່ແມ່ນກິນເຂົ້າດອກ ກິນເຂົ້າປຽກ. ກິນພໍຮອງທ້ອງເນາະ. ອຸ່ນທ້ອງໄວ້ກ່ອນຈະພາວໄປເນາະ. ຍົກແຕ່ຫັ້ນແລ້ວກໍ ໂດຍ ຮອດບ້ານເຂົາປັບ. ອໍ ເຊົາຢູ່ ພະລານກໍເຊົາໜ້ອຍໜຶ່ງ ສອງບ່ອນເນາະ. ອອກແຕ່ຫັ້ນແລ້ວກໍຮອດບ້ານເຂົາປຶບ ຮອດບ້ານຜູ້ສາວປັບເລີຍ. ບໍ່ ຮອດບ້ານໝູ່ ບ້ານໝູ່ຍັງບໍ່ຮອດ ຍັງບໍ່ໄດ້ເຫັນຜູ້ສາວເນາະ. ແລະໝໍນັ້ນກໍໂທໃສ່ຜູ້ສາວ. ໂດຍ ມື້ແລງມາເຂົາວ່າ. ໂດຍ ເອົາມາຢູ່ຄົນລະບ້ານບໍ່ພໍ່ໃຫຍ່? ຄົນລະບ້ານ. ໂອ້ ແຕ່ຊ່ຳເຮົາ ແຕ່ບ້ານໃກ້ກັນວ່າ. ຊ່ຳເມືອບ້ານນີ້ແຫຼະ ບໍ່ໄດ້ໄກດອກ. ປະມານຫວ່າງຫຼັກປາຍນີ້ແຫຼະ. ຜູ້ສາວມາຫາ? ບໍ່ແລ້ວ ໄປຫາຜູ້ສາວ. ຜູ້ສາວ ໄປຫາຜູ້ສາວເນາະ. ໄປ ໄປແລ້ວບາດນີ້ ໄປແລ້ວກໍເຮືອນຜູ້ສາວກໍນ້ອຍໆດອກ ຊິຊ່ຳຫ້ອງເຮືອນເຮົານີ້ແຫຼະ. ຊ່ຳຫ້ອງດຽວນີ້? ເອີ ບໍ່ໄດ້ໃຫຍ່ດອກ ປານວ່າແຕ່ຂ້ານີ້ມານີ້ລະ ແລ້ວມີແອ້ມມາກໍຝາແປ້ນດອກ. ຊ່ຳຖຽງນາ ເວົ້າງ່າຍໆເນາະ. ໂອ້ຍ ຖຽງນາໃຫຍ່ກວ່າຫວາ. ບໍ່ ແລ້ວກໍ ອໍ ຂຶ້ນແລ້ວກໍນັ່ງຢູ່ໃນເກີຍຊ່ຳນີ້ແຫຼະ ບ່ອນນັ່ງ. ໂດຍ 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 ຊີ້ນະ. ໂດຍ. ແລ້ວກໍນັ່ງອ້ອແອ້ມ ອ້ອແອ້ມກັນຢູ່ຫັ້ນ ຈັກໜ້ອຍກໍສ່ຽວມັນມາ ຜູ້ທີໜຶ່ງ ຜູ້ທີໜຶ່ງມາແລ້ວກໍຜູ້ທີສອງ. ໝູ່ຜູ້ສາວຫະ? ຕະເວັນອັນເທິງຜູ້ສາວ ສາມຄົນບາດນີ້. ຕະເວັນກໍຄຸຍຜູ້ດຽວລາວລະວ່າ ຕະເວັນຫະ? ເອົາ ກໍຜູ້ດຽວແຫຼະຢູ່ໃນເຮືອນ. ບາດນັ້ນເປັນໝູ່ລາວມາອີກ ເຮືອນອື່ນພຸ້ນແລ້ວ. ເອີ ມາຫຼິ້ນນຳເນາະ. ບໍ່ ເຂົານຳມາຫຼິ້ນນຳກັນ ມາກິນຕົ້ມເປັດຕົ້ມໄກ່. ເຮົາກໍເຫັນຢູ່ໃດ໋ຜູ້ສາວເດ້ ເຮົາກໍເບິ່ງ. ເຂົາວ່າຊິເອົາໃຜ? ເອົາ ເຂົາຖາມເຈົ້າຫະ? ເອົາເບິດສາມ. ໂຍ່ ຜູ້ໜຶ່ງເຮັດກິນ ຜູ້ໜຶ່ງເບິ່ງງົວ ຜູ້ໜຶ່ງຫາອັນນັ້ນວ່າ ຫາກິນ. ຫາຢູ່ຫາກິນ ເອົາເບິດ. ອໍ ທັງຊາວອັນຜູ້ໃຫຍ່ກວ່າໝູ່ນັ້ນ ຊິໄດ້ວຽກເບິດທຸກຄົນ ໄດ້ວຽກ. ໂອ້ ເພິ່ນຖາມມາ. ໄດ້ເບິດ ໃຫ້ໄດ້ອັນຜູ້ໜຶ່ງຫ້າເທື່ອໄດ້ບໍ່? ໂອ້ ຢ້ານກວ່າ. ເພິ່ນເວົ້າຫາ. ເອີ ຜູ້ສາວຖາມ. ເຂົາຍັງຖາເນາະ ເຂົາຖາເນາະ. ເອີ ຊິໄດ້ບໍ່ຜູ້ໜຶ່ງຫ້າເທື່ອ ເຂົາກວ່າຫ້າເທື່ອ. ມານີ້ກໍ ໂອ້ ໄປເຖິງ ເອົາໄກ່ມາ ເຂົາກໍຂ້າໄກ່ ລາຄາ 150,000. ໄກ່ພູແລ້ວເນາະ. ໄກ່ພູນີ້ແຫຼະ ໄກ່ເຂົາມັນບໍ່ຄືໄກ່ເຮົາໃດ໋ ໄກ່ພູເບິດພູມັນກະ ໂອ້ຍ ຊິຊ່ຳກັບລື່ນກຳປັ້ນນີ້. ເປັນໄກ່ແຈ້ເນາະ. ໄກ່ແຈ້ ຂັນກະແດກ. ເອີ ໄກ່ແຈ້ເນາະ. ເຂົາກໍມາຄົວ ຖາມຕາບິນແດ່ວ່າຊິໄດ້ເລື່ອງນີ້ດອກ. ຖາມຜູ້ສາວຫະ? ຖາມຜູ້ສາວ. ບາດນີ້ກໍເຖົ້າແກ່ກໍມາແລ້ວ ແນວໂຮມກໍມາ ພໍ່ບ້ານກໍມາເຕັມເຮືອນແລ້ວບາດນີ້. ເຂົາກໍເວົ້າອັນຄວາມພາສາເຂົາແຫຼະ ຈັກເຂົາເວົ້າຫຍັງລະບໍ ພໍແປກັນຢູ່ນະ ໜ້ອຍໜຶ່ງລະ. ເຈົ້າກໍຄຸຍກັບຜູ້ສາວຈົບແລ້ວວ່າ ກໍຈັ່ງຜູ້ໃຫຍ່ເຂົາມາວ່າໃຫຍ່. ເອີ ຈົນເຂົາບອກໃຫ້ມາຫັ້ນແຫຼະ. ອໍ ແມ່ມັນນະບອກໃຫ້ເຂົາມາ ບາດນີ້ກໍ ໝໍຫຼາຍນະເປັນນາຍພາສາເນາະ. ເນາະ ໝໍຫຼາຍເລີຍເວົ້ານີ້ ຜູ້ສາວເວົ້າຈັ່ງຊີ້ເດ້ ເວົ້າແນວໃດ? ອໍ ແລ້ວນ້ອງເຂີຍບໍ່ໄດ້ມາ ນ້ອງເຂີຍມາຜູ້ໃດຈັ່ງຊິໄດ້ຮ້ອງໄດ້ຂໍ ຕະກີ້ຕົວເອງວ່າມື້ເຊົ້າມາແລ້ວຊິຂໍນະ. ອ້າວ ຄັນນ້ອງເຂີຍບໍ່ມານີ້ກໍບໍ່ໄດ້ຂໍ. ນ້ອງເຂີຍໄປໃສ? ນ້ອງເຂີຍໄປທຳງານຢູ່ ຈັກຢູ່ໃສ. ກ່ຽວຫຍັງກັບນ້ອງເຂີຍເນາະ? ຮະ? ກ່ຽວຫຍັງກັບນ້ອງເຂີຍເນາະ? ເອີ ບັດແລ້ວຕົວເອງວ່າມັນຄາຫຍັງ ນ້ອງເຂີຍບໍ່ມາ ບັດຂໍໄປ ບໍ່ແມ່ນ. ອໍ ອັນກະຕົວມັນເອງເລີຍແຫຼະເວົ້າ. ໂດຍ ນ້ອງເຂີຍນະ ເພາະວ່າເຂົາເບິ່ງເຈັບເບິ່ງໄຂ້. ອໍ ຢູ່ກັບເຂົາຢູ່ໃນເຮືອນນີ້. ອໍ ຄັນວ່າເຮົາມີວຽກມີງານພັດເວົ້າແຕ່ເຮົາ ແລ້ວກະຢາກໃຫ້ເຂົາຮັບຮູ້ນຳແດ່ວ່າຊັ້ນນະ. ໂດຍ ເຂົາເປັນອັນລຳຊາຍຢູ່ໃນເຮືອນ ບໍ່ມີໃຜໄດ້ ຂ້ອຍກໍອາໄສນ້ອງເຂີຍວ່າຊັ້ນນະ. ອໍ ມື້ໃດວະ ຈັກບໍ່ຈັກ. ແປວ່າເດືອນໜຶ່ງມາສອງເທື່ອ ໃຫ້ມາ. ອັນນີ້ກໍດີ ລາງເທື່ອກໍເຂົາພັກຢູ່ພຸ້ນແຫຼະ ບໍ່ຈັກມື້ເຂົາຊິພັກ. ອ້າວ ແຕ່ເຂົາພັກແລ້ວໄດ້ມາ ຄັນເຂົາບໍ່ໄດ້ພັກແລ້ວບໍ່ໄດ້ມາໄດ໋ວ່າຊັ້ນ. ເອົາແລ້ວ ອ້າວ ເຮັດແນວໃດບາດນີ້? ມີວຽກມີງານນີ້ກໍຊິບໍ່ໄດ້ມາບໍ່? ມີ ເຮົາກໍເວົ້າວ່າ ມີວຽກໃນເຮືອນແຫຼະ ການເຈັບການໂຊ ບໍ່ຊັ້ນຊີ້ແລ້ວກໍຊິບໍ່ມາບໍ່ ບໍ່ໄດ້ໄດ໋ວ່າຊັ້ນ. ອໍ ຄັນເຂົາບໍ່ພັກໃຫ້ບໍ່ໄດ້ວ່າຊັ້ນນະ. ໂດຍ ເວົ້າແນວນັ້ນມັນກໍບໍ່ເປັນແລ້ວວ່າ ຢ່າເທົ່ານັ້ນແຫຼະ ຂ້ອຍຜູ້ໃຈຮ້ອນນີ້ ຢ່າ. ອ້າວ ຜູ້ນັ້ນກໍລົງເຮືອນ ຜູ້ນີ້ເຖົ້າແກ່ໃນໂຮງກໍລົງໄປປຶບ ເຂົາກໍບໍ່ໄດ້ກິນເຂົ້າຊັ້ນດອກ. ອ້າວ ອັນນ້ຳຫວານນັ້ນຊື້ມາອັນສີ່ຫ້າຫົກແກ້ວນັ້ນກໍ ຕົວເອງລະຢາຍໃຫ້ໝູ່ໃນຫັ້ນ ກໍຍັງສາມສີ່ແກ້ວພຸ້ນ. ໂດຍ ອັນຢູ່ໃນຫັ້ນ ໂດຍພາກັນລົງມາແລ້ວກໍຂີ່ລົດມາບ້ານນັ້ນແກ້ງຄຶບ. ອ້າວ ມາກໍເຫິງເຕີບແລ້ວ ຊິວ່າຊົ່ວໂມງກໍບໍ່ຈັກເລີຍ ນອນແລ້ວໄດ໋ ນອນ ຄ່ຳກາງຄືນ ກາງຄືນແລ້ວ. ອໍ ຜູ້ສາວໂທມາບາດນີ້ ຜູ້ສາວຕິດຄຸຍ ຍັງວ່າເມືອບາດນີ້. ອ້າວ ເອົ້າ ບໍ່ເມືອແນວໃດວ່າ ເຈົ້າວ່າມື້ນັ້ນມື້ນີ້ ຍັງນ້ອງເຂີຍຊິມາພຸ້ນ ຈັ່ງຊິໄດ້ໃຫ້ໄຫວ້ໃຫ້ຂໍ. ອໍ ບໍ່ວ່າດອກ ມັນວ່າກໍພໍຢູ່ກິນແດ່ ຕົ້ມໄກ່ກໍຍັງມັນສຸກລະເມືອກ່ອນແຫຼະ ມັນວ່າ. ອໍ ບໍ່ນະ ມັນບໍ່ຢາກຮອດໄກ່ ເວົ້າແຕ່ໄກ່ນະ ເຈົ້າຊິຂ້າງົວກໍຍັງບໍ່ຢາກແລ້ວມື້ນີ້ນັ້ນ. ອໍ ຄົງເວົ້າຕຳອິດວ່າໄດ້ ໄດ້ ບັດຜົນສຸດທ້າຍມາແລ້ວ ປ່ຽນໃຈ ເພິ່ນວ່າໃຫ້ ຖ້າໃຫ້ນ້ອງເຂີຍ ນ້ອງເຂີຍໄດ້ກວ່າຮອດພໍ່ເຈົ້າເນາະວ່າ. ອ້າວ ເຈົ້າເວົ້າຊີ້ລະຕິ? ໂຍ ກໍເວົ້າແນວນີ້ແຫຼະເນາະ. ແລ້ວຜູ້ສາວຕອບຈັ່ງໃດບາດນີ້? ຄົນຢາກຮ້າຍ ຊິເວົ້າອັນນັ້ນພຽງ ແລ້ວກໍຢ່າເລີຍ ກໍເລີຍບໍ່ໄດ້ໂທຫາມັນເທົ່ານີ້. ບາດນີ້ລະມີຜູ້ໜຶ່ງອີກບາດນີ້ ໂທມາ ບ່ອນນັ້ນ ບ່ອນມັນໄປເຮັດວຽກນັ້ນ ໄປຮັບຈ້າງຖາງໄຮ່ຖາງສວນເຂົານະ. ອໍ ເຂົາຊິປູກມັນປູກຫຍັງຫັ້ນແຫຼະ ທາງເຂົານັ້ນ. ອໍ ອໍ ແລ້ວບາດນີ້ແຫຼະ ມີໝໍນັ້ນໂທມາ ໂທ ຕຸ້ຍກໍຮັບແລ້ວນີ້ ຮາໂຫຼ ແມ່ນຫຍັງນໍວະ ອັນຜູ້ສາວອັນທີ່ເຈົ້າເວົ້າອັນວານອັນຄືນນີ້ນັ້ນ ເຈົ້າຊິເອົາຢູ່ບໍ່ວະ ບໍ່ ບໍ່ ບໍ່ເອົາ ຕົວເອງວ່າ ຖາມມາໃໝ່ອີກ ເອີ ເອົາ ກໍດຽວວ່າຊິເອົາແລ້ວ ຂ້ອຍຊິເວົ້າໃຫ້ມັນໄດ້ ອ້າວ ບໍ່ ບໍ່ເອົາ ຂ້ອຍບໍ່ເອົາ ຂ້ອຍຢ່າແລ້ວເປັນຢາວ່າຊັ້ນ ໂດຍ ເອີ ກໍວ່າແນວນີ້ແຫຼະ ເອີ ແລ້ວກໍເລີຍບໍ່ພົວພັນກັບມັນເລີຍ ຖ້າປານນີ້ແລ້ວກໍບໍ່ໄດ້ໂທຖາມມັນເລີຍ ບາດນີ້ລະ ບ່ອນອື່ນເຈົ້າຊິເອົາບໍ່ ຂ້ອຍຄິດເຫັນຢູ່ໃດ໋ວ່າຊັ້ນ ເອີ ເອົາ ຄັນບ່ອນອື່ນ ເພິ່ນວ່າຫາ ອັນໝໍນັ້ນແຫຼະ ໝໍເກົ່ານະ ເວົ້ານຳເຮົານັ້ນ ໂດຍ ແລະຢູ່ໃສວະ ຢູ່ເຊໂປນ ອ້າວ ເອົາເດີເບີໂທອັນເຂົານີ້ ຂ້ອຍຊິອັນເອົາເບີໂທເຂົາໃຫ້ ເອີ ເອີ ວະ ໂດຍ ຈັກໜ້ອຍກໍເອົາເບີໂທໃຫ້ແລ້ວ ໂທແນວໃດກໍບໍ່ຮັບ ອັນນັ້ນກໍດີ ໂທແນວໃດກໍບໍ່ຮັບ ແລ້ວມັນວ່າຂ້ອຍເອົາຜົວຢູ່ເຊໂນ ຢູ່ກົງຫາ ມັນວ່າ ໂດຍ ເຈົ້າຟັງບໍ່ຄັກ ແລະເຈົ້າຮູ້ຈັກບໍ່ຜູ້ນັ້ນ ຜູ້ນັ້ນວ່າ ອັນຄັນເຈົ້າຢູ່ກົງຫາ ຮູ້ຈັກ ມັນວ່າ ເອີ ແລະມື້ແລງເດີ ມັນວ່າ ມັນພັດມານີ້ແຫຼະ ມັນສວຍເຕີບແລ້ວ ມັນເວົ້ານະ ອ້າວ ເທົ່ານີ້ເດີ ມັນວ່າ ຂ້ອຍຊິໄປອັນ ອ້າວ ອັນບ້າງຄຳກ່ອນ ມັນວ່າ ມັນບ້າງຄຳນະອີ່ນະ ເອີ ເອີ ໄປໂລດວ່າ ບາດຕົວເອງກໍບໍ່ໄດ້ໂທດອກ ກາງຄືນມານະ ຫວ່າງເຊົ້ານີ້ໂທໄປ ເປັນຈັ່ງໃດ ໝານຢູ່ບໍ່ວ່າ ອັນໄປບ້າງຄຳ ເອີ ພໍໄດ້ ມັນວ່າ ແລ້ວເປັນຈັ່ງໃດ ອັນເລື່ອງຜູ້ສາວ ມື້ນີ້ມາແລ້ວ ມັນວ່າ ມັນວ່າມື້ນີ້ນະ ອ້າວ ມື້ນີ້ມາຕອນແລງເດີ ຂ້ອຍມາແຕ່ບ້າງຄຳ ແລ້ວຂ້ອຍຊິເອົາເບີໂທມາ ແລ້ວຂ້ອຍຊິໄປເວົ້ານຳມັນ ແລ້ວກໍ ອ້າວ ໂທມາໂລດ ລາວວ່າ ເອີ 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 ດີແລ້ວ ມັນວ່າ ໂດຍ ຂ້ອຍຊິໃຫ້ມັນເອົາຢູ່ດອກ ວ່າຊັ້ນນະ ເພາະວ່າເຂົານະບໍ່ມີໄຮ່ມີນາໃດ ມັນວ່າ ເອີ ບໍ່ມີ ກໍຢ່າດອກ ນານັ້ນ ຢ້ານແຕ່ລາວອັນຂີ້ຄ້ານເຮັດພຸ້ນແຫຼະ ນາຂ້ອຍນີ້ວ່າ ບໍ່ໄດ້ອຶດນາເດີ ເດັກເວົ້າແນວນີ້ນະ ເອີ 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 ວ່າ ນຳວັນແຫຼະ ຟັງເບິ່ງມື້ແລງນີ້ ຈັ່ງວ່າມັນຊິແນວໃດ ຈັ່ງວ່າ ອໍ ຕົວເອງແນ່ໃສ່ມື້ ຄັນບໍ່ແມ່ນມື້ 11 ແລ້ວແມ່ນມື້ 13 ນະ ໂດຍ ຊິຂຶ້ນໄປນີ້ ນັ້ນແຫຼະ ໝູ່ວ່າມັນແລ້ວ ອັນສົງການ ບໍ່ໄດ້ກ່ຽວກັບສົງການນີ້ ມັນແຮ່ງຍາກ ອັນຄົນບໍ່ຢູ່ໃນເຮືອນນີ້ ໂດຍ ຂຶ້ນໄປແລ້ວກໍພໍເອົາພໍນັ້ນແລ້ວກໍຊິແຕ່ງໂລດນະ ນີ້ຂໍແລ້ວຊິແຕ່ງຊິຫຍັງແລ້ວກໍເອົາມາໂລດນະ ບໍ່ໄດ້ເວົ້າຫຼາຍຄວາມແລ້ວ ເສຍເວລາ ບໍ່ແມ່ນ ຊິຈົ່ງມື້ນັ້ນວັນນີ້ ບໍ່ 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 ເສຍເວລາ ເວົ້າ ເອີ ມັນລົດໄປລົດມາມັນກໍເສຍເງິນ ບໍ່ແມ່ນວ່າເຮົາໄປ ແມ່ນ ປາກໄກເນາະ ເອີ ມັນໃກ້ຄືນີ້ ເຊໂນນີ້ໄຄແລ້ວບໍ່ ເນາະ ຂີ່ລົດຈັກໄປ ມື້ເຊົ້າມື້ແລງກໍມາ ອັນນີ້ມັນໄປເປັນມື້ ແມ່ນ ເຫັນບໍ່ ໄປຊຸດກ່ອນນີ້ກໍຂຶ້ນໄປເມືອງນອງ ເສຍ 6 ລ້ານ ໂດຍ ໄປອັນນີ້ນອນຄືນດຽວເສຍ 2 ລ້ານ 2 ລ້ານປາຍອີກແລ້ວ ນອນຄືນດຽວໄດ້ນີ້ເນາະ ມັນຊິເວົ້າພຽງ ຈະວ່າ ໂອ້ຍ ໄປເສຍເງິນສອງສາມເທື່ອ ກໍແມ່ນຊື້ງົວກໍໄດ້ເປັນໂຕສອງໂຕ ອີ່ຫຼີໄດ໋ ເຮົາເວົ້າຊື່ໆ ແມ່ນ ໄປເວົ້າບໍ່ພໍເອົາເປັດມາຂ້າ ໂຕບໍ່ພໍ 200,000 300,000 ກໍເວົ້າເອົາຊ່ຳກັນກັບ ໂອ້ຍ ຜູ້ເຂົາໄປຊື້ນັ້ນແຫຼະເອົານະ ຜູ້ຂາຍນະບໍ່ຮອດດອກ ຜິດເນາະ ໂຕໜຶ່ງ 400,000 ນັ້ນ ກໍໂຕເຮືອນໝໍຄຳໝັ້ນນັ້ນແຫຼະ ເມຍໝໍຄຳໝັ້ນນັ້ນກໍ 400,000 ໄປເອົາມາມັນ ກາຍຫັ້ນຫຼຸດ ຫຼຸດເບິດ ເຮົາເມືອແລ້ວບໍ່ ເຮົາເມືອແລ້ວບໍ່ ເຈົ້າກິນເປັດໂຕນັ້ນ ເຮົາເມືອແລ້ວເນາະ ເຮືອນຄຳໝັ້ນຫາ ເອົາຫຍັງເມືອ ບໍ່ ເຮົາເມືອກ່ອນແລ້ວບໍ່ ເຈົ້າກິນເປັດຢູ່ເຮືອນຄຳໝັ້ນນັ້ນເນາະ ເຮົາກັບກ່ອນແລ້ວວ່າ ເອົາ ກັບແລ້ວໄດ້ກິນມື້ເຮົາໄປມື້ຕະມິດໂລດ ບ່ອນຊິມ້ຽນນັ້ນໂລດເດີລະ ເພິ່ນຊິມາມື້ໃດພໍ່ໃຫຍ່? ເຂົາບໍ່ໄດ້ມາດອກ ເຂົານະຊິໂອນເງິນມາໃຫ້ເຮົາຊື້ເອົາ ມັກຄັນໃດ ໃຫ້ໄປເລືອກເອງ ໃຫ້ເບິ່ງເອງນະ ເຂົາເປັນຜູ້ເຊັງເງິນໂລດ ແລ້ວບ່ອນຈອດ ແລ້ວເພິ່ນຊິໂອນເງິນມາໃຫ້ ແລ້ວບ່ອນເຮັດກະລາລົດ ເວົ້າງ່າຍເນາະ ເຮັດບ່ອນກະວ່າໄວ້ ມີບ່ອນຈອດບ່ອນໄວ້ ແລ້ວກໍຊິ ເພິ່ນຊິໂອນເງິນໃຫ້ໄປຊື້ ເອີ ເອົາດີແມັກເດີພໍ່ໃຫຍ່ຄັກ ຢ່າເອົາດີວີໂກ້ ດີແມັກ ດີແມັກຈາກອີຊູຊູເດ້ ຈັງຫວະແຫຼະ ວີໂກ້ມັນບໍ່ຄັກ ມັນແພງ ລາຄາມັນສູງກວ່າວີໂກ້ໃດ ດີແມັກໃດ ບໍ່ຄັກໃດນີ້ ເຂົາຮ້ອງວີໂກ້ດີແມັກນັ້ນ ມັນລາຄາສູງ ງາມລະງາມແຫຼະໂຕນັ້ນ ມັນບາດນີ້ບັດເຂົາກໍບັດຕື່ມເຮົາອີກກໍລ້ານໜຶ່ງອີກ ໂດຍ ລູກນັ້ນ ທີ່ນາແຫຼະ ໃຊ່ ລົດລາຄາລະ ດີແມັກກໍ 4 ລ້ານໜຶ່ງໄດ໋ 400,000 ໄດ້ບໍ່? 400,000 ເອີ ໄດ້ ແມ່ນ 400,000 ປາຍ ເອີ ໄປ ໂອ້ຍ ໄດ້ກໍຊິເອົານັ້ນແຫຼະ 400,000 ປາຍໜຶ່ງເຂົາຊື້ໃນບ້ານເຮົາ ບ້ານເຮົາມີແຕ່ຊື້ດີແມັກໃນບ້ານຫຼາຍຄົນໄດ໋ ຊິເອົານັ້ນແລ້ວກັນວ່າ ຟັງເບິ່ງກ່ອນ ດີແມັກມັນແຂງ ອັນໂກບເກັບ ອັນບີບບໍ່ໄດ້ລົງ ອັນວີໂກ້ນີ້ບີບລົງບຸບ ບຸບ ບຸບ ບາງໄດ໋ ສູນໜ້ອຍໜຶ່ງກໍບຸບເດ້ ດີແມັກ ອັນນັ້ນວີໂກ້ຫັ້ນ ມັນບາງ ຟັງເບິ່ງລູກພຸ້ນແຫຼະ ຈັກເຂົາຊິເອົາໂຕໃດແລ້ວໃຫ້ ອັນຢາກໄດ້ໂຕມັນອັນນັ້ນແຫຼະ ແລະແຕ່ກີ້ວ່າຊິຊື້ມາແຕ່ພຸ້ນແຫຼະ ບາດນີ້ມັນຫຼາຍພໍ່ເອີຍ ມັນບໍ່ແພງດອກຫາກ ຄ່າດ່ານຄ່າຫຍັງ ແປວ່າຄ່າຍ້າຍ ເອີ ນັ້ນຍ້າຍນີ້ ຊ່ວງຫຼອກຊ່ວງຫຼາງ ຈັກແມ່ນຫຍັງແລ້ວ ເຮົາບໍ່ຈັກ ພວງມາໄລໄປເດີ ຍ້າຍພວງມາໄລອີກ ເພາະວ່າມັນຢູ່ເບື້ອງຂວາເບື້ອງໂຕນັ້ນນະ ມັນຢູ່ເມືອງຊາຍຄືເຮົາ. ໂດຍ. ແລ້ວມັນຍ້າຍພວງມາລາຍໃຫ້ອີກ ບາດນີ້ຫຼາຍແນວເສຍແລ້ວ. ໂດຍ. ເຂົາວ່າຊິໃຫ້ໄປເລືອກເອົາໂລດ. ຊິໄປເລືອກເບິ່ງ ຜູ້ໃດມັນພໍເປັນຕາເອົາແລ້ວກໍຊິເອົານາ ດຽວນີ້ນະ. ໂດຍ ພໍໄດ້ມີຄວາມສຸກໄປຈັກໜ້ອຍ ແລ້ວກໍຢ່າຫົວມັນເນາະ ມັນວຸ່ນວາຍຫຍັງນະ. ເຮົາເວົ້າຊື່ນີ້ລະເຮົານະ. ຂັບເອງບໍ່ໄດ້ລົດນີ້? ຂັບເອງແລ້ວເນາະ ເຈົ້າເຄີຍຂັບລົດບໍ່ຕະກີ້? ຕະກີ້ເຮົາກໍໃບເປັກມີເຮົາກໍມີຢູ່ນີ້ ຍັງຢູ່ ໃບເປັກມີເກົ່າ. ໃບປົກລ້າງ ໃບຈັງ. ແປວ່າເຮົາກໍຊິເອົາອັນໃບເປັກມີເກົ່າເຮົານີ້ໄປ ອັນນັ້ນໃຫ້ເພິ່ນເຂົາເບິ່ງນະ ເຮົາເສັງຫຍັງໄດ້ເບິດ. ໂດຍ ໂດຍ. ໄດ້ຕັ້ງແຕ່ກີ້ພຸ້ນນັ້ນ ເສັງປ້າຍເສັງຫຍັງລຽບຮ້ອຍເບິດແລ້ວນະ ປ້າຍເປັນອັນນັ້ນນີ້ເຮົາຮູ້ຈັກເບິດ ຄືຄູ່ມື້ນີ້. ໂດຍ. ຄືທາງຄົດບໍ່ ທາງສີ່ແຍກບໍ່ ແຍກດຽວບໍ່ ເຮົາກໍຮູ້ໂລດ. ຫຼືວ່າມີໂຮງໝໍບໍ່ ໂຮງຮຽນວ່າຊັ້ນ ເຮົາຮູ້ຈັກເບິດ. ເຮົາຂີ່ລົດໄປນຳໝູ່ນີ້ກໍດີ ເຮົາຮູ້ຈັກ. ໂດຍ ໂດຍ. ຂອງແນວເຮົາຮຽນພໍແຮງລະ. ແມ່ນ ເຮົາຮຽນແລ້ວກໍຮູ້ແລ້ວ ກົດວ່າເປັນຈັ່ງໃດເນາະ. ທາງສີ່ແຍກ ສາມແຍກ ເປັນຈັ່ງໃດ ລໍຈັ່ງໃດເນາະ. ໄປອັນ ມັນໄຂວ້ວ່ານີ້ໂລດນີ້ ທາງສີ່ແຍກອັນນີ້ນະ. ໂດຍ. ຄັນທາງແຍກ ອັນຊ່ອງສາມແຍກ ມັນກໍມາວ່ານີ້ນີ້. ໂດຍ. ເຮົາເບິ່ງຮູ້ຈັກເລີຍນະ ຄັນທາງຄົດກໍຄົດໄປວ່ານີ້ນະ ທາງຄົດອັນນະ. ໃສວ່າຊິຂຶ້ນເມືອງນອງ ຊິຂຶ້ນບໍ່ເມືອງນອງຫະ? ຂຶ້ນນັ້ນແຫຼະ. ຫຼັງສົງການເປັນຫຍັງພໍ່ໃຫຍ່ ຕອນນີ້ຍາກເດ້. ຟັງເບິ່ງຊະກ່ອນ ເນາະ. ຟັງເບິ່ງ. ຫາກບໍ່ໄດ້ຂຶ້ນຫາຜູ້ສາວ ບໍ່ໄດ້ຂຶ້ນໄປວຽກຢ່າງອື່ນບໍ່? ວຽກຢ່າງອື່ນແລ້ວ ໃຜຊິໄປຫາຜູ້ສາວບໍ່ນະ ດຽວນີ້ນະ. ຢ່າແລ້ວບໍ່ບັດນີ້? ຜູ້ສາວບ້ານປໍນັ້ນຢ່າແລ້ວ. ຢ້ານວ່າບ່ອນອື່ນຫະ? ບໍ່ ບ່ອນອື່ນນະໄປຢູ່ແລ້ວ ນີ້ບໍ່ທັນຮອດສົງການນີ້. ຄັນວ່າ ເຮົາເຫັນແລ້ວນະ ພຸ້ນເຂົ້າໄປຕະຫຼົງພຸ້ນ ປໍ ຜູ້ສາວຄັກ. ຢູ່ໃສ? ເຂົ້າໄປໃນອີກບ້ານຕະຫຼົງ ບໍ່ມີໃຜໄປຮອດ ເຮົາໄປເທື່ອໜຶ່ງ. ຫຼາຍວ່າພອນຊິຊວນໄປຫຼືບ້ານຕະຫຼົງຫັ້ນ ມີລູກພໍ່ໃຫຍ່ບ້ານ. ຫຼາຍ ເຮົາບໍ່ລຶ້ງເຂົາຄືເກົ່າ. ບໍ່ ມີຜູ້ລຶ້ງ ມີລູກພໍ່ໃຫຍ່ບ້ານນັ້ນ ປໍໂລ ຄົນອວບ ອວບ ຄົນຂາວ ບໍ່ພອນຕິດໃຈເພິ່ນມີເມຍ ໂອ້ ເຮົາບໍ່ມີເມຍ. ຜູ້ສາວບໍ່? ຜູ້ສາວ ລູກພໍ່ໃຫຍ່ບ້ານ. ເຮົາວ່າ ເຮົາຖາມລາວໄດ໋ ເຈົ້າບໍ່ຢາກໄດ້ບໍ່ຜົວທາງເຮົາ? ຢາກໄດ້ແຫຼະ ຄັນມີຜູ້ເອົາ ລາວເວົ້າໄດ໋. ຕຳຮູບເດ້ ຄູ່ເຮືອນບ້ານນະໄດ໋ ຕຳສິນ ມັນບໍ່ແມ່ນຫຍັງດອກ ຄັນເຂົານັ້ນ ຄັນຜູ້ໜຶ່ງຮຸຍແລ້ວຜູ້ໜຶ່ງຮຸຍ ຮຸຍແລ້ວແລ້ວໂລດໄດ໋. ແມ່ນ ແຖວນັ້ນໄດ໋ ຄັນວ່າ ເຫັນບໍ່ ມື້ເຮົາໄປຫຼິ້ນກັບອີຕື້ນັ້ນ ຕະກີ້ຊິມາແລ້ວ. ແມ່ນ. ມາອັນ ມາເຮືອນເຮົານີ້ຊິມາແລ້ວ ເວົ້າກັນຄັກແນ່ແຫຼະ ຊິມາຄືມື້ອື່ນນີ້ ແປວ່າ ຢູ່ ຂໍຢູ່ຊັກຜ້າກ່ອນມື້ອື່ນເດີວ່າ ມື້ຮື ຜູ້ສາວຫັ້ນເວົ້າ ຜູ້ສາວຫັ້ນແຫຼ້ວ ມື້ຮືແລ້ວແປວ່າມື້ເມືອບັດນີ້. ຊິເມືອນຳບໍ່ ຜູ້ສາວຈະຕົກລົງຊິເມືອນຳ? ກໍຊິເມືອນຳມາແລ້ວ. ຈັ່ງວ່າຊິເມືອນັ້ນ. ບັດນີ້ລະ ເຮົາເລີຍວ່າ ແລ້ວເຮົາມັກອີຕື້ນີ້ ເຮົານະເວົ້າຊື່ແລ້ວ ເຮົາມັກອີຕື້ ອີຕື້ຄົນ ບັດອີອຽນໝູ່ຄູ່ມັນນັ້ນ ບັດມັກເຮົາ ຄັນເຮົາເອົາອີນັ້ນນະ ມັນໄດ້ແຕ່ມື້ນັ້ນມາແລ້ວ. ໂດຍ. ບັດນີ້ລາວກ່ຽວກັນໃສ່ອີຕື້ ບັດນີ້ເຂົາເລີຍເວົ້າຄວາມ ພາສາເຂົາ ພາສາໃສ່ກັນ ບໍ່ລະ ພໍ່ແມ່ຢາກມາເບິ່ງເຮືອນ ແລ້ວເຮົາເລີຍເອົາໂທລະສັບເຮົານີ້ ຜູ້ສາວຈະມາເບິ່ງເຮືອນ. ນີ້ເດ້ ແລ້ວກໍມີຮູບ ຈະຖ່າຍຮູບເຮືອນຫຍັງໄວ້ບໍ່? ນີ້ພັດລົມຂ້ອຍ ມັນເຫັນເບິດແລ້ວ ໝູ່ນີ້ ຂອງມັນຢູ່ໃນອັນນີ້. ໂອ້ຍ ມັນເລີຍເວົ້າອັນພາສາໃສ່ກັນກັບອັນອີຕື້ນັ້ນ. ຢ່າແຫຼະວ່າ ເຫັນແລ້ວເຮືອນລາວກໍດີ. ແທ້ມັນນະມັກເຮົາ ເຮົາບໍ່ມັກມັນ ເຮົາຢາກໄດ້ອີຕື້ນັ້ນ ມັນໂລດ ຄືອີຕື້ອອກເລີຍແລ້ວກັນ. ຢ່າເລີຍ ຄັນວ່າຊິເອົາມັນນັ້ນ ໄວປານຫຍັງ ມັນມາແລ້ວ ເອົາແລ້ວບາດນີ້ນະ. ຈັກຊື່ມັນຫຍັງປານນັ້ນເນາະ ເຮົາກໍບໍ່ເຫັນ. ຈັກ ນີ້ໆ ເຮົາໃຫ້ໂຕເບິ່ງນີ້ ຄັນເບິ່ງຮູບເຮົາຮູ້ທຸກຄົນ. ຜູ້ສາວຈັກຄົນມາມື້ນັ້ນທີ່ຄຸຍກັນ? ສອງ ສອງຄົນບໍ່? ສອງຄົນ ມາໃນເຮືອນນັ້ນ ອີຕື້ນະ ຄືອີຕື້ ສາວລອຍບໍ່? ຮະ? ສາວລອຍບໍ່? ຄົນຂາວໆ ຍອງໆ ສູງໆ ນັ້ນແຫຼະ. ນີ້ເດ້ ນີ້ໆ ຄົນຈະ ໂອ້ຍ ສາວລອຍນີ້. ອັນນີ້ແຫຼະ ມັນເຮືອນມັນຢູ່ທາງຕາເວັນຕົກພີ້. ແມ່ນ ສາວລອຍ ມັນໄປ ແລ້ວ ຢູ່ທາງເຊພີ້ ເຮືອນມັນຢູ່ທາງເຊພີ້. ຈັກຢູ່ໃສ ແລ້ວມັນ ເຮົາຖາມມັນວ່າ ສາວລອຍ ມັນມາເຮັດການຢູ່ໃນຫຼັກເກົ້າຢູ່ສະຫວັນນີ້ ສະຫວັນ ເທື່ອໜຶ່ງແຫຼະ. ໂດຍ ມັນເບິດເຂົ້າແລ້ວມັນເມືອ ມັນວ່າ ມັນເວົ້ານະ. ອໍ ຫຼັກແປດຫຼັກເກົ້ານີ້ ມັນເວົ້າສູ່ເຮົາຟັງ. ອໍ ທີໜຶ່ງ ແລ້ວມັນນັ່ງຢູ່ແລ້ວ. ຄົນສຸດທ້າຍເລີກໝົດສອງຄົນແມ່ນເດີ. ຄົນສຸດທ້າຍເລີກໝົດສອງຄົນ ມາເອົາສອງຄົນ ຢ່າຊະຕິ. ນີ້ເດ້ ນີ້ອີຕື້ ເອົາອີຕື້ນີ້ ອີນີ້ຄືເຮັດໜ້າແບບຊຶງລຶງຢູ່ເນາະ. ຄືເຮັດຊຶງລຶງຢູ່ມັນຢູ່ເນາະ. ຮັກງາມ ເຮົາກໍເຫັນເລີຍ ແຕ່ ມັນນັ້ນ ເຮົາວ່າຄັນເອົາກັນນັ້ນ ຂ້ອຍຊິເອົານ້ອງເຈົ້ານີ້ເມືອເຮັດນານຳກັນ ແລ້ວເຮັດ ບັດນັ້ນເອົາມາກິນນະວ່າ ມັນກໍຕົກລົງຢູ່ໄດ້ຕື່ນ. ໂດຍ. ບັດອີ່ນີ້ຄືອອກໂລດ ໄປນຳກັນເອົາໂລດແມ່ ເອົາເລີຍ ຢ່າເລີຍ ກິນຕົ້ມໄກ່ຕົ້ມກາແລ້ວ ແລ້ວກໍເຮົາກໍມາ. ກິນເຂົ້ານຳກັນຄັກເນາະ. ເຮົາກໍກິນເຂົ້ານຳກັນນັ້ນ ຄັກແນ່ເນາະ ເຂົາກິນ ຕົ້ມເປັດເດ້. ເຂົາກໍກິນບໍ່ອາຍເດ້ ກິນເຂົ້າເນາະ ຄົນເທົ່ານັ້ນເນາະ. ປາໂທ້ ບໍ່ໄດ້ອາຍເນາະ. ບໍ່ ຜູ້ສາວກໍບໍ່ອາຍ. ຄົນເຂດເຮົານີ້ອາຍກິນເຂົ້າເນາະ. ພໍ່ນັ້ນຢາກໄດ້ເຮົາ. ໂດຍ. ພໍ່ຊາວຕື້ນະ. ບໍ່. ເຖິງເຮົານັ່ງຢູ່ນີ້ກໍພັບຜ້າຫົ່ມມາໃຫ້ເຮົາອີງໃສ່ກັນກັບອັນ ເຮືອນເຂົານະ. ອໍ. ເຮົາກໍເລີຍມາເບິ່ງ ມັນອັນນັ້ນອີ່ຫຼີ ເຮົາຄິດນະ ບັດແລ້ວມັນເປັນນຳອີ່ນັ້ນນະ ມັນຄືອີ່ ຖືອອກເລີຍ ໄປນຳກັນໂອໂລດ. ໂອ້ຍ ເອົາແລ້ວກັນ ຈົບເລື່ອງໄປນະ. ຢ່າເລີຍ ເຮົາກໍດີ ເຮົາຈະວ່າ ເຮົາໂທໄປນັ້ນ ໃຫ້ເຂົາໄປເວົ້າອີ່ຕື້ນັ້ນ ໃຫ້ດຽວນີ້ວ່າ ເຂົາວ່າມັນມີຜູ້ບ່າວແລ້ວວ່າຊັ້ນ. ດຽວນີ້ຫາ? ມີຜູ້ບ່າວແລ້ວໃດ໋. ໝໍນັ້ນແຫຼະ ໝໍຜູ້ໄປນຳເຮົາ ອັນຄົນໃນບ້ານອັນນັ້ນນະ ບ້ານປໍ ບ້ານປໍນະ. ຜູ້ບ່າວຫະ? ບໍ່ ອັນເວົ້າ ອັນມັນໄປເວົ້າໃຫ້ເຮົານັ້ນ. ໝໍ ບັດນີ້ອັນໄປ ໝໍຄຳມັນຫະ? ຈັນຄຳມັນນະ? ບໍ່ ເຮົາບໍ່ໄດ້ເວົ້າກັບໝໍຄຳມັນ ໝໍອັນ ປກສ ບ້ານຫັ້ນ ໄປນຳເຮົາ. ອໍ. ກັບພໍ່ບ້ານແດ່ ເຂົາຮູ້ຈັກເຮົາເບິດນະ. ບັດຫຼັງຈາກອັນໝູ່ມາ ໝູ່ໂຕມານະ ເຂົາຮູ້ຈັກເຮົາເບິດໄດ໋. ເຂົາວ່າມີຜູ້ບ່າວແລ້ວ ແລ້ວໄປຖາມແລ້ວ ມັນມີຜູ້ບ່າວແລ້ວວ່າຊັ້ນ ມັນຢາກໄດ້ຢູ່ແຕ່ກ່ອນນັ້ນ.